ມາອີກແລ້ວພີ່ນ້ອງເນາະ ຕາມຄຳສັນຍາ ຕາມຄຳຮຽກຮ້ອງຕ້ອງການຂອງທ່ານຜູ້ຊົມຫຼາຍໆທ່ານທີ່ສັນຍາກັນໄວ້ວ່າຊິເອົາອາຈານວາດ ວັດທະສິນ ມາໃຫ້ພົບໜ້າພົບຕາກັນ. ສະບາຍດີອາຈານ. ຄັບ ສະບາຍດີ ສະບາຍດີ ແລະກໍສະບາຍດີທ່ານຜູ້ຊົມເຮົາທີ່ຢູ່ທາງບ້ານ ທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມຢູ່ທາງທົ່ວໂລກ ທຸກໝ່ອງທຸກບ່ອນເນາະ. ນີ້ແຫຼະທ່ານຜູ້ຊົມ ໂຕຈິງສຽງຈິງ ໂຕເປັນໆເນາະ ທີ່ບັນດາທ່ານໄດ້ຕິດຕາມຜົນງານໄປທາງດ້ານສຽງເພງ. ບາງຄົນກໍໄດ້ຍິນແຕ່ສຽງອັນມ່ວນໆ ອັນແຊບຊ້ອຍຢູ່ໃນໂທລະສັບ ຢູ່ນຳຢູທູບ ຢູ່ນຳສື່ສານຕ່າງໆ ອັນມ່ວນໆ ບໍ່ວ່າຈະເປັນສຽງພິນສຽງແຄນ. ນີ້ຄືອາຈານວາດ ວັດທະສິນ ໂຕຈິງສຽງຈິງ ໜ້າເປັນໆນີ້. ບາງຄົນວ່າອາຍຸຫຼາຍແລ້ວ ບໍ່ແມ່ນ ຍັງໜຸ່ມ. ເບິ່ງຮຽງກຳນຳໂຊກນີ້ ຮູ້ສຶກວ່າຢາກເຫ່ຍໃຫ້ອາຈານໄປໜ້ອຍໜຶ່ງແລ້ວເດ້ນີ້ເນາະ. ຜົມຫງອກແລ້ວເດ້. ຮະ? ຜົມຫງອກຫຼາຍ. ບໍ່ແມ່ນ ບໍ່ແມ່ນຜົມຫງອກອາຈານ ເຂົາເອີ້ນວ່າແຊມເລົາ. ບໍ່? ແຊມເລົາ ຕໍ່ຕອນເນາະ. ບໍ່ໄດ້ໄປໄຮໄລຍາກ ຂຶ້ນມາເອງ ເຂົາເອີ້ນວ່າໄວທອງ. ເອົ້າ ມາພົບກັບອາຈານແລ້ວ ຫຼາຍຄົນກໍ ໂອ້ ເປັນເບິ່ງ ຍັງບາງຄົນຍັງ ແມ່ນບໍ່ ແມ່ນໂຕຈິງສຽງຈິງ ແມ່ນໂຕເປັນໆບໍ່ ຫຼືວ່າເອົາມາຕົວະກັນວະນີ້ເນາະ. ເອົ້າ ບາງຄົນວ່າອາຈານນີ້ເປັນຄົນຝັ່ງນັ້ນເນາະ ແຕ່ບາງຄົນວ່າເປັນຄົນຝັ່ງນີ້. ກໍເລີຍວ່າມາຮອດຕອນນີ້ ນຳໂຊກຢາກຖາມອາຈານວ່າ ທີ່ໄປທີ່ມາຂອງອາຈານຫັ້ນເປັນຈັ່ງໃດເນາະ ເປັນຄົນຝັ່ງນັ້ນຫຼືຝັ່ງນີ້? ເວົ້າໃຫ້ທ່ານຜູ້ຊົມຟັງຄັກໆເບິ່ງຈັກບາດກ່ອນນະ. ບ້ານໜອງປາຝາ. ໂອ້ຍ ບ້ານໜອງປາຝາ. ຄັນໜອງປາຝາມັນຢູ່ເມືອງລາວນີ້ເດ້. ແມ່ນ. ອ້າວ ເມືອງຈຳພອນ. ເມືອງຈຳພອນອີກ. ແຂວງສະຫວັນນະເຂດ. ໂອ້ຍ ບ້ານດຽວກັນ ຄົນບ້ານດຽວກັນ. ຄົນສະຫວັນນະເຂດຄືກັນ ບໍ່ແມ່ນບ້ານດຽວກັນ ຄົນເມືອງດຽວກັນ ສະຫວັນນະເຂດ. ເອົ້າ ອາຈານ ເປັນຄົນເມືອງລາວ ທີ່ໄປທີ່ມານີ້ກໍເປັນຈັ່ງໃດຈຶ່ງຄ່ອຍໄດ້ໄປຢູ່ຝັ່ງນັ້ນ? ເປັນການແບບຕໍ່ສູ້ຊີວິດ ແບບວ່າພະຍາຍາມພັນຫາຕົວເອງຕະຫຼອດວ່າ ຊີວິດເຮົານີ້ ເຮົາຊິເຮັດຫຍັງຫັ້ນນະ ເຮົາຊິເຮັດຫຍັງ ເຮົາຊິສູ້ແບບໃດຈັ່ງຊີ້ ເພື່ອທີ່ຈະຢູ່ລອດ ກໍເລີຍຕ້ອງພະຍາຍາມຫາສິ່ງທີ່ຕົວເອງມັກ ຕົວເອງຊອບຫັ້ນນະ ເປັນແບບວ່າມັກຮັກໃນການຮ້ອງເພງຕັ້ງແຕ່ນ້ອຍ. ເອົ້າ ອາຈານນີ້ນອກຈາກເປັນນັກດົນຕີແລ້ວ ຍັງຮ້ອງເພງພໍໄດ້ຢູ່ບໍ່? ຍັງມັກຮ້ອງເພງ ຮ້ອງເພງ ຕ້ອງຮ້ອງເພງເປັນກ່ອນເດ້. ໂອ້ ຈັ່ງມາຫັດຫຼິ້ນດົນຕີໄດ້. ໂອ້ ຕ້ອງເປັນການແບບຝຶກຕະຫຼອດ ຝຶກຮ້ອງເພງມາຕະຫຼອດ ຈົນຮ້ອງຢູ່ຕາມຮ້ານອາຫານ ຈົນເຕີບໜຶ່ງພຸ້ນລະ ຈັ່ງໄດ້ມາຫັດຫຼິ້ນດົນຕີ. ຫຼິ້ນດົນຕີນີ້ປະມານອາຍຸ 19 ປີ. 19 ປີນີ້ຫຼິ້ນດົນຕີແລ້ວ? ແມ່ນໆ. 19 ປີ ກໍຝຶກຫຼິ້ນດົນຕີມາຕະຫຼອດ ແລ້ວກໍຍຶດອາຊີບນີ້ມາຕະຫຼອດນະ. ກະພໍເຖິງຈຸດນັ້ນແລ້ວກະເປັນນັກດົນຕີທຳມະດາ ມັນກະຍັງທຳມະດາຢູ່. ເຮົາຊິເຮັດແບບໃດ ເຮົາຊິໃຫ້ມັນເປັນແບບວ່າເພີ່ມຄຸນນະພາບຕົວເອງຂຶ້ນມາອີກ. ກໍຄືກ້າວເຂົ້າໄປຫັດຝຶກລຽບລຽງສຽງປະສານ. ໂອ້ ອາຈານໄປ ເປັນການອອກແບບດົນຕີ. ແລ້ວກໍອອກແບບດົນຕີແລ້ວກໍຍັງບໍ່ແລ້ວອີກ ຍັງມີແນວຄິດຕໍ່ ຄິດສ້າງສັນຜົນງານເພງທີ່ວ່າໃຫ້ມັນເປັນຝີໄມ້ລາຍມືຂອງເຈົ້າຂອງ. ກໍເລີຍຕ້ອງແຕ່ງເພງອອກມາ. ຍັງແຕ່ງເພງກໍໄດ້ອີກ? ແມ່ນໆ ແຕ່ງເພງ. ແຕ່ງເພງນີ້ ບາດນີ້ອາຈານທີ່ຂຽນເພງທີ່ໄດ້ຮັບຄະແນນນິຍົມຫຼາຍກວ່າໝູ່ ແລະແມ່ນເພງຫຍັງອາຈານ? ກໍເປັນເພງເອີ້ນອ້າຍໃສ່ໝໍ້ໜຶ່ງ. ເອີ້ນອ້າຍໃສ່ໝໍ້ໜຶ່ງນີ້ແມ່ນອາຈານຂຽນບໍ່? ແມ່ນໆໆໆ ເອີ້ນອ້າຍໃສ່ໝໍ້ໜຶ່ງຂອງນ້ອງມຸກດາວັນ ສັນຕິພອນ ແລ້ວກະມີຂອງດາວດິນ ຖິ່ນຈຳພອນ. ໂອ້ ໄດ້ຍິນສຽງໝໍ້ໜຶ່ງຫັ້ນຫວາ ມັນດັງວຶ້ງໆພຸ້ນຫວາອາຈານ ໝໍ້ໜຶ່ງ. ໂອ້ ເນາະ ດັງທົ່ວປະເທດທົ່ວໂລກ. ແຕ່ງໃຫ້ນ້ອງສົມມະໂນ ທະນົງສັກ ມະໂນຈິດ ທະນົງສັກ ກໍແຕ່ງ ກໍຄ່ອຍໆທະຍອຍແຕ່ງໄປເລື້ອຍໆ. ໂອ້ ນັກຮ້ອງ ຫຼືວ່າສິລະປິນທ່ານໃດຢາກໄດ້ເພງອາຈານວາດ ກໍຕິດຕໍ່ເຂົ້າມາ. ນີ້ ພ້ອມທີ່ຈະເຮັດສ້າງສັນໃຫ້ພີ່ນ້ອງລາວເຮົາ ເພື່ອມີຊື່ສຽງ ໃຫ້ໂລກຮູ້ຈັກ ທາງພີ່ນ້ອງຊາວລາວຢູ່ຕ່າງປະເທດ ເພື່ອໄດ້ມ່ວນ ເພື່ອເປັນຄວາມບັນເທີງທີ່ດີ ສ້າງສັນຜົນງານອອກມາ ກໍຕິດຕໍ່ເຂົ້າມາໄດ້. ເປັນງານເພງ ງານຂຽນເພງ. ໂອ້ ອາຈານຂຽນເພງ ແລ້ວກໍນອກຈາກເຮັດດົນຕີແລ້ວ ອາຈານຍັງສາມາດຂຽນເພງໄດ້ອີກ? ຂຽນເພງໄດ້ ຂຽນເພງໄດ້. ໂອ້ ນຳໂຊກນີ້ກໍຢູ່ໃນວົງການຫຼາຍປີ ຍັງເກີດບໍ່ໄດ້. ຢາກເປັນນັກຮ້ອງບໍ່? ເປັນມາດົນແລ້ວນັກຮ້ອງຫັ້ນນະ ຕັ້ງແຕ່ວ່າຫາກຍັງບໍ່ຕຶ້ມຈັກເທື່ອ. ຕ້ອງອັດແຜ່ນເດ້ ຕ້ອງອັດແຜ່ນ. ອັດແລ້ວແຜ່ນກໍຮອດ ອັດຮອດທຸກປະເພດແລ້ວ ຍັງໄປດັງຢູ່ ຕັ້ງແຕ່ຫາກຍັງບໍ່ລັກສະນະແບບວ່າ ຕ້ອງບຶ້ມຄືບັ້ງໄຟຈິກໆໆໆໆ. ຕ້ອງເປີດດຸໆ ເປີດດຸໆ. ໄປຫາກໄຟໄໝ້ແກບບໍ່ ຖາມວ່ານຳໂຊກ ໄຊລືຊາ ບໍ່ຮູ້ຈັກ. ໄປຢູ່ອາເມລິກາ ການາດາບໍ່ ທົ່ວໂລກ ກໍຖາມວ່ານຳໂຊກ ໄຊລືຊາ ພໍຮູ້ຈັກ. ຕັ້ງແຕ່ວ່າຫາກເປັນແບບໄຟໄໝ້ແກບ ຫຸ້ມໆ ຊິດັບກໍບໍ່ດັບ ຊິມອດກໍບໍ່ມອດ. ຢາກເປັນບັ້ງໄຟພະຍານາກຈູດຂຶ້ນນີ້ ໄດ້ມາພົບອາຈານແລ້ວ ມື້ນີ້ເປັນມື້ສັນວັນດີຊັ້ນນະ ເນາະ. ດີ. ບາດນີ້ຢາກໃຫ້ອາຈານຂຽນເພງໃຫ້ເພງໜຶ່ງນີ້ ບອກແລ້ວວ່າເພງໜຶ່ງແຫຼະ ເອົາ. ຕັ້ງໃຈຢູ່ວ່າຕັ້ງໃຈຊິແຕ່ງໃຫ້ນຳໂຊກຢູ່. ນີ້ ມັນມີເພງໜຶ່ງ ມັນມີທີ່ມາທີ່ໄປເພງໜຶ່ງ. ເອົ້າ ເພງໃດ? ພໍດີເພງ ຊື່ເພງ ລ່າຮັກສາວນ້ຳທອນ. ນັ້ນ ທ່ານຜູ້ຊົມ ນີ້ ເພງນີ້ ເພງນີ້ມີທີ່ມາທີ່ໄປຈັ່ງໃດ? ເອົ້າ ຄືລຸງຊາຍ ນີ້ ລາວໄປແຖວນ້ຳທອນ ໄປພັກຢູ່ຫັ້ນກັບອ້າຍວົງສັກເຮົານີ້ລະ. ອັນຫົວໜ້າເພິ່ນນີ້ນະ? ຫົວໜ້າເຮົານີ້ລະ ຫົວໜ້າດຳໄຂ່ເຮົານີ້ລະ. ຈະແມ່ນເພິ່ນຂຽວເນາະ. ບໍ່ແມ່ນ ຈະແມ່ນເພິ່ນດຸເພິ່ນໝັ່ນເນາະ. ເອົາ ໄປຕໍ່. ກໍເລີຍວ່າ ເອົ້າ ເພິ່ນລະໄປເຫັນຜູ້ບ່າວຜູ້ສາວເພິ່ນ ຜູ້ບ່າວຜູ້ສາວເພິ່ນຮັກແພງກັນເດ້ ຢູ່ອັນຮັກແພງກັນຫຼາຍ ໄປມາຫາສູ່ກິນເຂົ້າກິນນ້ຳນຳກັນເນາະ. ໄປພຸ້ນແລ້ວກໍເຫັນ ແລ້ວເພິ່ນກໍເປັນຄົນສັງເກດບາດນີ້. ໂອ້ ເຫັນວ່າ ຜູ້ບ່າວຜູ້ສາວຄູ່ນີ້ ຄືເປັນຕາຮັກຕາແພງກັນແທ້. ໂອ້ ດີໃຈນຳເຂົາເນາະ. ມື້ໃດມື້ໜຶ່ງນີ້ ຄືຊິບໍ່ມີມື້ຈາກກັນ. ໂອ້ ນີ້ແຫຼະຄວາມຮັກ. ບັດເທື່ອນີ້ ບັດນີ້ເລື່ອງມັນບັງເອີນ ມັນໄດ້ຈາກກັນ ຜູ້ສາວມັນຊິມີຜູ້ບ່າວໃໝ່. ໂອ້ຍ ຂ້ອຍບໍ່ຢາກຟັງຕອນນີ້ນະ ສະທ້ອນໃຈ ມັນຊິເສົ້າ ໂສກເສົ້າ. ກໍເລີຍຫຍິບຂຽນໄວ້ ຊິເອົາມາໃຫ້ເຈົ້ານີ້ລະລອງ. ໂອ້ຍ ໃຫ້ເຈົ້າດັງຊະ. ນີ້ ດຽວຊິເອົາໃຫ້ຟັງດຽວນີ້ລະ. ເອົາ ຂຽນໄວ້ແລ້ວຫວ່າງຫັ້ນນະ ເຂົ້າມາຫວ່າງຫັ້ນນີ້ ນັ່ງແຕ່ງເອົາຫວ່າງຫັ້ນນະ ໄດ້ລະ ໄດ້ລະ. ຂຶ້ນໃຫ້ຈັກ ພໍເປັນບຸນຫູເບິ່ງຈັກບາດດູອາຈານ. ເອົາລອງເບິ່ງວ່າມັນຊິພ້ຽນບໍ່. ເອົາດົນຕີເຮົາຄືມີໄດ້ເນາະບັດນີ້. ເອົາ ບໍ່ເອົາຄີບອດແລ້ວ ເອົາສົດໆດີກວ່າເນາະ. ຄືອາຈານນຳຈັກບາດ. ເອົາສົດໆໃຫ້ພີ່ໃຫ້ນ້ອງເຂົາຟັງ ທີ່ກຳລັງຢູ່ທາງສະຫະລັດອາເມລິກາ ຫຼືວ່າຢູ່ແຄນາດາ ຢູ່ອອສເຕຣເລຍ ຫຼືຢູ່ທຸກໆມຸມທີ່ຂ້ານ້ອຍກ້າວບໍ່ເຖິງ. ບໍ່ເຄີຍໄປຕ່າງປະເທດນະ. ແຕ່ງໃຫ້ນຳໂຊກຕິນີ້ ແຕ່ງໃຫ້ນຳໂຊກຕິນີ້. ແນ່ນອນ ຖືກຕ້ອງ. ໂອ້ຍ ແຕ່ງໃຫ້ທ່ານລະ. ເອົາ ຕັ້ງໃຈຟັງ ທ່ານຜູ້ຊົມຕັ້ງໃຈຟັງ ແລ້ວກໍຕິດຕາມຕອນນີ້ໄປເລີຍໄດ໋. ສະມາອາຍແທ້ເດ້ບາດນີ້. ເອົາເກີ່ນຈັກໜ້ອຍເບິ່ງດູອາຈານ. ເອົາເກີ່ນຈັກໜ້ອຍ ເອົາຈັກສອງທ່ອນເດີ ບໍ່ເອົາຫຼາຍ ເພິ່ນຊິບໍ່ ເອົາທ່ອນດຽວກໍພໍແລ້ວ. ເອົາທ່ອນດຽວ ເອົາ ລອງເບິ່ງ. ເອົາທ່ອນທີສອງ ເພິ່ນຊິພ້ຽນເດ້. ເອົາ ຫ້າ ສີ່ ສາມ ສອງ ໜຶ່ງ. ຊື່ເພງວ່າ ລ່າຮັກສາວນ້ຳທອນເນາະ. ນ້ຳທອນ ອ້າຍຈຳໃຈຈອນຈາກເຈົ້າ ຄິດຮອດຜູ້ສາວທີ່ເຄີຍເວົ້ານຳກັນສອງຄົນ ອ້າຍຈາກໄປແລ້ວ ຫົວໃຈເປັນແປ້ວໝອງໝົນ ຄິດຮອດສາວນ້ຳທອນສຸດທົນ ເຈັບເຫຼືອລົ້ນ ເຂົາມີແຟນໃໝ່. ເອົາກະດາດທິດຊູມາໃຫ້ ເອົາເຈ້ຍມາເຊັດນ້ຳຕາ. ເສົ້າ ເສົ້າຫຼາຍ. ຢ່າເສົ້າເດີ ມັນຍັງມີທ່ອນກາງ ມັນຊິ ຍັງມີທ່ອນກາງຢູ່. ໂອ້ຍ ຄັນທ່ອນນີ້ຍັງໄຫ້ ເສົ້າ ຊິກິນເຂົ້າກິນນ້ຳມີໄດ້ເດ້ບາດນີ້. ຄັນບໍ່ດັງບາດນີ້ບໍ່ມີມື້ດັງ. ຂໍພາວະນາໃຫ້ດັງ ຂໍພາວະນາໃຫ້ດັງ. ໂອ້ຍ ຂອບມົກຂອບໃຈອາຈານຫຼາຍໆ. ນີ້ແຫຼະເນາະທ່ານຜູ້ຊົມ ງານເພງ ນີ້ຄືນັກແຕ່ງທີ່ມີປະສິດທິພາບ. ຄືເມື່ອກີ້ນີ້ບໍ່ຮອດ 10-20 ນາທີ ສາມາດຂຽນອອກມາເປັນເພງໄດ້ເລີຍ. ເອົາໃຈຂຽນແທ້ໆ. ຈັ່ງໃດກໍຂອບມົກຂອບໃຈນຳອາຈານເນາະ ທີ່ເສຍສະຫຼະເວລາມາຮ່ວມລາຍການຂອງເຮົາ ແລະ ອາຈານເຮົານີ້ກະຖືວ່າມີຜົນງານອັນໃດແດ່ທີ່ຈະຝາກໃຫ້ທ່ານຜູ້ຊົມເຮົາໃນຕອນນີ້ເນາະ? ກໍຍັງມີຫຼາຍຜົນງານເພງທີ່ຂຽນໃຫ້ນ້ອງວັນຄຳ ມິ່ງເມືອງເໜືອ. ອັນວັນຄຳ ອັນດ້າມໄຂ່ເຮົານີ້ ວັນຄຳ ອັນຜູ້ງາມໆນີ້ບໍ່? ຜູ້ເພິ່ນຈັດລາຍການໄປວ່າຊັ້ນ. ໂອ້ ຕອນນີ້ກຳລັງທຳການໃສ່ດົນຕີຢູ່ ໃສ່ຮຽບຮຽງສຽງດົນຕີຍັງບໍ່ທັນແລ້ວຢູ່. ພໍແລ້ວ ແລ້ວກໍຊິເອົາມາເປີດໃຫ້ພີ່ໃຫ້ນ້ອງຟັງ ແລະ ອັນມີທາງນ້ອງຈຳປາເມືອງຫຼວງ ເພງ ໂອ້ ເຊັດນ້ຳຕາໃສ່ຜ້າອ້ອມລູກ ເຊັດນ້ຳຕາໃສ່ຜ້າອ້ອມລູກ. ປ້າ ຄັນຟັງແລ້ວເຊັດນ້ຳຕາໃສ່ຜ້າອ້ອມລູກນີ້ ແມ່ລູກອ່ອນວ່ານ້ຳນົມຍັງຍ້ອຍຢູ່ບໍ່ ຫຼືຈັ່ງໃດ? ປະມານນັ້ນ ປະມານນັ້ນ. ໂອ້ ປະມານນັ້ນ ເຂົາຖືກເຂົາປະເຂົາຖິ້ມໄປເດ້. ອັນຄົນສະໄໝໃໝ່ນີ້ບາງເທື່ອກະຄວາມຮັກມັນກະບໍ່ຈິງຈັງເນາະ. ກໍເລີຍ ອາຈານວ່າກໍເລີຍມອງເຫັນວ່າ ໜ້າຊິຫຍິບເອົາເພງນີ້ຂຽນມາເປັນຄະຕິເຕືອນໃຈ ເພື່ອຊິໃຫ້ຕໍ່ສູ້ ເຖິງເຂົາຊິປະ ເຖິງເຂົາຊິຖິ້ມໄປ ກະໃຫ້ອົດທົນ ໃຫ້ຕໍ່ສູ້ຊີວິດໄປ ຊີວິດຕ້ອງຢູ່ ຕ້ອງສູ້ໄປເລື້ອຍໆ. ນີ້ລະ ອັນເປັນແນວຄິດທີ່ດີໆ ເປັນແນວຄິດທີ່ສ້າງສັນເນາະ. ຫຼາຍເພງທີ່ເຄີຍຟັງມາກະ ມັນເປັນເພງທີ່ແງ່ໄປທາງອັນຈູງເຮົາ ສັງຄົມເຮົາເຂົ້າໄປທາງທີ່ບໍ່ດີ. ແມ່ນໆ. ແຕ່ເພງທີ່ທາງອາຈານວາດຂຽນນີ້ ຈະເປັນເພງທີ່ຕໍ່ສູ້ຊີວິດ ແລະ ເຮັດໃຫ້ຄົນເຮົານີ້ເປັນຄົນທີ່ສູ້ຊີວິດເນາະ ເປັນມຸມມອງອັນສິ່ງທີ່ດີໆ ແລະ ກໍເປັນອາຈານທີ່ຖືວ່າເປັນແບບຢ່າງຂອງສັງຄົມອີກທ່ານໜຶ່ງເນາະ. ເຈົ້າ. ອັນເວົ້າເລື່ອງອັນເຊັດນ້ຳຕາໃສ່ຜ້າອ້ອມລູກນີ້ ມັນຟັງມາແລ້ວມັນກໍສ່ຳແນມເຫັນ ອາຈານ. ຢາກຟັງຈັກທ່ອນບໍ່ລະ? ລອງເບິ່ງອີກຈັກຕອນໜຶ່ງດູ ຄືວ່າຟັງເພງໃດກໍຄືວ່າຈ້າວຈູບດຶງເຂົ້າໄປແລ້ວ. ເອົາທ່ອນກາງເນາະ. ເອົາທ່ອນກາງເຂົ້າໄປເລີຍ. ພໍລູກນອນ ອົກສະທ້ອນໜັກໜາ ບາຍເອົາຜ້າອ້ອມມາເຊັດນ້ຳຕາ ສະອື່ນອຸລາເສົ້າໂສກຈຽນຕາຍ ໄດ້ເປັນແມ່ຮ້າງ ທັງທີ່ຍັງຮັກເຂົາມາກມາຍ ອີຫຍັງນໍມາປ່ຽນໃຈອ້າຍ ດຶງຕົວດຶງໃຈອ້າຍຈາກຈອນ. ເອົາອີກແລ້ວ ເອົາອີກແລ້ວ. ຟັງເພງໄດ້ໄຫ້ຍາມນັ້ນ ມັນບໍ່ໄຫວຄືກັນ. ໂອ້ຍ ເອົາ ບໍ່ໄດ້ ບໍ່ໄດ້ອາຈານ. ເພງນີ້ເປັນພາຍໃຕ້ການດູແລຂອງອ້າຍຮັກອ້າຍແພງ ເພິ່ນຜູ້ຢູ່ທາງແຄນາດາເດ້. ໂອ້ ເພິ່ນຜູ້ຢູ່ ອ້າຍວິລະສັກ ສີວິໄລ ເພິ່ນເປັນຄົນເປັນຜູ້ຢາກຊຸກຍູ້ສົ່ງເສີມອັນເຮັດອັນສິລະປິນລາວເຮົາໃຫ້ເກີດຈັ່ງຊີ້ນະ. ເພິ່ນຢູ່ທາງແຄນາດາ ເພິ່ນກໍເລີຍສັ່ງໃຫ້ຂຽນໃຫ້ເພງແບບນີ້. ກໍຍັງມີອີກຫຼາຍໆງານເພງທີ່ ດີ. ໂອ້ ເພງປາຄອນບໍ? ປາຄອນກໍມີເດ້ ເພງຂອງນ້ອງວັນຄຳ. ປາຄອນອີກ. ມັນຊິຈື່ ໂອ້ຍ ມັນຊິຈື່ເນື້ອບໍ່ໄດ້ເດ້. ມັນຊິ ນ້ຳຕາຊິບໍ່ເບິດ ອັນນັ້ນ ອັນກະບົ້ງບໍ່ນີ້? ເອົາອີກຈັກໜ້ອຍໜຶ່ງ ເອົາອີກຈັກໜ້ອຍໜຶ່ງ. ຟັງ ຈັກໜ້ອຍຊິເອີ້ນເຈົ້າໂຕເພິ່ນມາຮ້ອງ. ຢູ່ນີ້ປະມານ 3-4 ມື້ນີ້ກໍຢູ່ນຳກັນໄດ້ດອກ ເຮົາຄັນເວົ້າເລື່ອງເພງເລື່ອງລຳນີ້. ເອົາອີກຈັກໜ້ອຍໜຶ່ງ ອີກຈັກໜ້ອຍໜຶ່ງ. ຄິດຮອດປາຄອນ ຍາມລົງຕອນ ອ້າຍອ່ອນໃຈຫຼາຍ ຄິດຮອດເດ້ ຄິດຮອດຊາຍ ຈັບປາຄໍໃຫຍ່. ບອກແລ້ວມັນຊິລົງ. ບອກແລ້ວວ່າມັນຊິລົງ ກ່ອນ. ປິດໄວ້ໜ້ອຍໜຶ່ງ ປິດໄວ້ໜ້ອຍໜຶ່ງ. ດຽວໃຫ້ເຈົ້າໂຕເພິ່ນມາຮ້ອງໃຫ້ຟັງດີກວ່າເນາະ. ນີ້ແຫຼະອາຈານວາດ ນ້ອງວັນຄຳ ມິ່ງເມືອງເໜືອ ນ້ອງວັນຄຳ ມິ່ງເມືອງເໜືອ ຝາກໄວ້ກັບພີ່ກັບນ້ອງທຸກໆໝ່ອງທຸກບ່ອນ ຄັນໄດ້ຍິນສຽງເພງນີ້ ຄິດຮອດຮັກຍາມປາຄອນ ຫຼືວ່າເພງເຊັດນ້ຳຕາໃສ່ຜ້າອ້ອມລູກ ກໍໃຫ້ອັນໃຫ້ສຽງສະໜັບສະໜູນແດ່ເດີ ອັນເຮັດໃຫ້ສິລະປິນ ໃຫ້ນ້ອງໃຫ້ນຸ່ງເຮົາໄດ້ມີໂອກາດເກີດໃນວົງການ ລວມທັງນຳໂຊກນຳ. ຂໍຝາກພີ່ຝາກນ້ອງໄວ້ເດີ ວາດ ວັດທະສິນ ຂໍອະນຸຍາດບາດຄຳ ຝາກພີ່ຝາກນ້ອງໄວ້ສຳລັບງານເພງທັງສອງສາມເພງນີ້ ເປັນງານເພງໃໝ່ ຊິໃຫ້ພີ່ໃຫ້ນ້ອງໄດ້ຟັງກັນນະ. ແຕ່ສຳລັບນ້ຳໂຊກເອງ ພ້ອມດ້ວຍດຳໄຂ່ເນາະ ສະໝຸນໄພພື້ນເມືອງລາວ ມື້ນີ້ກໍດີໃຈແຮງເດ້ ທີ່ອາຈານເສຍສະຫຼະເວລາອັນມີຄ່າເຂົ້າມາຮ່ວມລາຍການ ມາຢ້ຽມຢາມຖາມຂ່າວ. ຫຼາຍຄົນກໍຖາມຫາ ນີ້ ຕົວຈິງສຽງຈິງແລ້ວ ໄດ້ເຫັນແລ້ວ. ຂີ່ຍົນມາຊະເດ້ນີ້ນະ ມື້ຄືນນີ້ນະ ຂີ່ຍົນມາອີກ. ຢ້ານຕົກວ່າຊັ້ນ. ໂອ້ຍ ຕົວຊິຮອດພີ່ນ້ອງ ເນາະ. ຜູ້ໜຶ່ງບັດນີ້ບໍ່ເຄີຍຂີ່ຍົນຈັກເທື່ອ ບໍ່ເຄີຍຂີ່ ກໍຂີ່ຂາສັ່ນ ແນມລົງມາໄຄແນ່ມັນກາງຄືນ. ໂອ້ ກາງຄືນມື້ລະມັນມີເຫັນ ຖ້າແມ່ນເຫັນຄັກຄືຍາມກາງເວັນນີ້ເສັດ. ໂອ້ ຢ້ານຊັອກຢູ່. ເອົາ ແຕ່ວ່າກໍເຕັມອົກເຕັມໃຈມາ ອັນງານປະທານດຳໄຂ່ເພິ່ນເນາະ ອັນເພິ່ນວ່າ ເພິ່ນເປັນຮັກເປັນແພງກັນ ຢ່າເຮີມາເປີດໂຕໃຫ້ພີ່ໃຫ້ນ້ອງເຮົາຮູ້ຈັກ. ມາເປັນກ່ຽວກັບຢາສະໝຸນໄພ ສະໝຸນໄພພື້ນເມືອງ ສະໝຸນໄພບູຮານລາວເຮົາແຕ່ດົນມາແລ້ວ ຊຶ່ງເປັນຢາທີ່ມີປະສິດທິພາບດີພໍສົມຄວນ ຊຶ່ງຄົນສະໄໝໃໝ່ບໍ່ຄ່ອຍມອງເຫັນ. ແມ່ນແຫຼະ. ກໍເລີຍຕ້ອງມາໃຫ້ຮູ້ຈັກ ມາເວົ້າໃຫ້ພີ່ໃຫ້ນ້ອງຮູ້ຈັກກັນວ່າ ຢາສະໝຸນໄພລາວເຮົາກະເປັນສະໝຸນໄພທີ່ດີພໍສົມຄວນນະນະ ດຳໄຂ່. ເຈົ້າ ເນາະ ເອົ້າ ຂໍຂອບໃຈນຳອາຈານ ວັດ ວັດທະສິນ ເພິ່ນກະເສຍສະຫຼະເວລາອັນມີຄ່າມາມື້ນີ້ກະ ສຳລັບນ້ຳໂຊກເອງກະ ໂອ້ຍ ບໍ່ແມ່ນຮອດຊົ່ວໂມງແລ້ວຫວານີ້ ຢູ່ນຳທ່ານຜູ້ຊົມມາ ເຮົາກໍໄດ້ 5 ນາທີເອງ ຍັງບໍ່ທັນຢາກໄປໃສເລີຍ ຍັງຈະເວົ້າກັບພີ່ກັບນ້ອງ ເນາະ ເອົ້າ ບໍ່ຢາກໄປ ມັນຫາກເວລາ ເວລາກໍມາ ຫຼາຍ ພີ່ນ້ອງນ້ຳໂຊກກໍຄືກັນເນາະ ກໍຖືວ່າຈະມາພົບພໍ້ກັບພີ່ກັບນ້ອງເຮົາທຸກໆວັນເສົາ ທຸກວັນເສົາ ກໍຢ່າລືມເວລາດຽວເນາະ ຕິດຕາມຮັບຊົມທາງດາມໄຂ່ເຮົາ ມີສິ່ງດີໆມາຝາກມາຕ້ອນ ບໍ່ວ່າຈະເປັນອັນນ່າ ຫຼາຍອັນໃດ ມີເບົາຫວານ ມີເປ້ຍລອຍດີ ລົງຂາວປະດົງ ດີຕັບນະ ອັກເສບພາຍໃນ ມຶນເຊຍວ່າຊີ້ ມີຮອດກຳລັງສ້າງສານ ປິດທ້າຍເດີ ໂອ້ ໂຕນີ້ຂາດບໍ່ໄດ້ ກຳລັງສ້າງສານນີ້ກໍຢາກໄດ້ຢູ່ເດ້ ກຳລັງສ້າງສານນີ້ ຕ້ອງປຶກສາທາງອັນນັ້ນ ປະທານເພິ່ນ ລຸງສາຍ ເນາະ ເອົາ ມາຮອດນີ້ ນ້ຳໂຊກພ້ອມດ້ວຍອາຈານວາດ ວັດທະສິນ ເນາະ ຈັ່ງຂໍລາທ່ານຜູ້ຊົມໄປກ່ອນ ພົບພໍ້ກັນໃໝ່ພຸ້ນລະ ໂອກາດໜ້າເນາະ ຫວັງຢ່າງຍິ່ງວ່າອາຈານຊິເສຍສະຫຼະເວລາມີຄ່າມາຮ່ວມກັບລາຍການເຮົາອີກເນາະ ສຳລັບມື້ນີ້ສະບາຍດີ. ສະບາຍດີ ສະບາຍດີ. ປ່າໄມ້ທຳມະຊາດທີ່ສວຍສົດງົດງາມແຫ່ງບ້ານເກີດເຮົາ, ນອກຈາກເປັນແຫຼ່ງສະໜອງອາຫານອັນອຸດົມສົມບູນ ເພື່ອຫຼໍ່ລ້ຽງທຸກຊີວິດຂອງຊາວລາວມາຕັ້ງແຕ່ດຶກດຳບັນແລ້ວ, ຍັງເປັນບ່ອນກຳເນີດຂອງສະໝຸນໄພຢາພື້ນເມືອງຫຼາກຫຼາຍຊະນິດ ທີ່ບັນພະບຸລຸດຂອງພວກເຮົາເຄີຍນຳໃຊ້ເພື່ອເສີມສ້າງສຸຂະພາບໃຫ້ສົມບູນ, ແຂງແຮງ, ສືບທອດກັນມາຫຼາຍຍຸກຫຼາຍສະໄໝ. ດ້ວຍຄວາມພາກພູມໃຈທີ່ໄດ້ຮັບການຖ່າຍທອດຕຳລາຢາພື້ນເມືອງຂອງລາວ, ດ້າມໄຂ່ພ້ອມແລ້ວທີ່ຈະໃຫ້ການບໍລິການທ່ານດ້ວຍຄຳປຶກສາດ້ານສຸຂະພາບ ແລະ ຈັດຫາສະໝຸນໄພພື້ນເມືອງລາວຈາກທົ່ວທຸກພາກຂອງປະເທດ ທີ່ຈະຊ່ວຍເສີມສ້າງ, ບຳລຸງ ແລະ ຟື້ນຟູຮ່າງກາຍຂອງທ່ານໃຫ້ສົມບູນແຂງແຮງ. ດ້າມໄຂ່ ສະໝຸນໄພພື້ນເມືອງລາວເພື່ອສຸຂະພາບຂອງທ່ານ, ຜະລິດຕະພັນຂອງຄົນລາວເພື່ອຄົນລາວ. ທ່ານສາມາດເຂົ້າຊົມ ແລະ ສອບຖາມລາຍລະອຽດໄດ້ທີ່ www.dhamkai.com, YouTube DHAMKAI, Call Free 888-788-9925, ໂທລະສັບ 714-983-2495.